ລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ ໄດ້ພົບປະໂອ້ລົມກັບບັນດາພະນັກງານຫຼັກແຫຼ່ງພາຍໃນພະແນກ, ໂດຍມີທາງຄະນະພະແນກ, ຜູ້ຕາງໜ້າຈາກທາງພະແນກການ, ກົມກອງທີ່ກ່ຽວຂ້ອງຂອງແຂວງຫຼວງພະບາງເຂົ້າຮ່ວມ. ໃນມື້ວັນທີ 19 ສິງຫາ 2026 ນີ້ ຢູ່ທີ່ພະແນກວັດທະນະທຳ ແລະ ທ່ອງທ່ຽວຂອງແຂວງຫຼວງພະບາງ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ ໄດ້ພົບປະໂອ້ລົມກັບພະນັກງານຫຼັກແຫຼ່ງພາຍໃນພະແນກ, ໂດຍມີຄະນະພະແນກ, ຜູ້ຕາງໜ້າຈາກທາງພະແນກການ, ກົມກອງທີ່ກ່ຽວຂ້ອງ ແລະ ພະນັກງານເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ການຈັດກອງປະຊຸມໃນຄັ້ງນີ້ແມ່ນເປັນການປະຕິບັດຕາມແຜນການຊຸກຍູ້ວຽກງານຢູ່ທ້ອງຖິ່ນ ຕາມທິດຊີ້ນຳຂອງລັດຖະບານ ເພື່ອເຮັດໃຫ້ວຽກງານທີ່ປິ່ນອ້ອມໃນຂົງເຂດວັດທະນະທຳ ແລະ ທ່ອງທ່ຽວຂອງແຂວງຫຼວງພະບາງ ໄດ້ຮັບການພັດທະນາຕາມທິດທີ່ຕັ້ງໄວ້ ແລະ ຮັບປະກັນໄດ້ໃນການແກ້ໄຂບັນຫາທີ່ມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍໃນແຕ່ລະວຽກງານໃນໄລຍະທີ່ຜ່ານມາ. ຈາກນັ້ນ, ທ່ານນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວ ກໍໄດ້ມີການລາຍງານຜົນສຳເລັດໃນການປະຕິບັດວຽກງານໃນໄລຍະ 6 ເດືອນທີ່ຜ່ານມາ, ອັນທີ່ພົ້ນເດັ່ນສາມາດສ້າງຄອບຄົວວັດທະນະທຳໄດ້ 56 ຄອບຄົວ, ສ້າງບ້ານວັດທະນະທຳໄດ້ໜຶ່ງບ້ານ, ຂຶ້ນທະບຽນມໍລະດົກວັດທະນະທຳນາມະທຳ 16 ຫົວຂໍ້, ໄດ້ຮັບຮອງເອົາຫົວຂໍ້ມໍລະດົກວັດທະນະທຳນາມະທຳໃນ 12 ເມືອງພາຍໃນແຂວງ ໃນຈຳນວນ 463 ຫົວຂໍ້, ໄດ້ພັດທະນາ ແລະ ປັບປຸງພື້ນຖານໂຄງລ່າງ, ຍົກລະດັບຄຸນນະພາບສະຖານທີ່ທ່ອງທ່ຽວໄດ້ຕາມມາດຕະຖານສະຖານທີ່ທ່ອງທ່ຽວລະດັບຊາດສາມສະຖານທີ່ ຄື ຫໍພິພິທະພັນແຫ່ງຊາດຫຼວງພະບາງໄດ້ຫ້າດາວ, ນ້ຳຕົກຕາດກວາງຊີ ແລະ ພູສີໄດ້ສີ່ດາວ, ສາມາດດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມໄດ້ 1,027,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີແມ່ນຫຼຸດລົງ 884,700 ກວ່າເທື່ອຄົນ, ສາມາດປົກປັກຮັກສາມໍລະດົກໃຫ້ຍືນຍົງ ແລະ ຄົງຄຸນຄ່າ, ສຳເລັດການຈັດຕັ້ງປະຕິບັດ 14 ກິດຈະກຳປິ່ນອ້ອມການສະເຫຼີມສະຫຼອງຫຼວງພະບາງເຂົ້າເປັນມໍລະດົກໂລກຄົບຮອບ 30 ປີ, ສຳເລັດການລາຍງານສະພາບການປົກປັກຮັກສາມໍລະດົກໂລກຫຼວງພະບາງປະຈຳປີ 2025, ຂຽນບົດລາຍງານໂຄງການປັບປຸງນິຕິກຳຄຸ້ມຄອງແຜນຜັງປົກປັກຮັກສາມໍລະດົກໂລກຫຼວງພະບາງ ສົ່ງໃຫ້ອົງການຢູເນສໂກປະຈຳບາງກອກ, ສັງລວມຂໍ້ມູນການປັບປຸງທັດສະນີຍະພາບຖະໜົນສີສະຫວ່າງວົງ, ຖະໜົນສັກກະລິນ ສົ່ງໃຫ້ກົມມໍລະດົກ ແລະ ສະໜອງຂໍ້ມູນການອະນຸລັກມໍລະດົກໂລກຫຼວງພະບາງໃຫ້ກັບທາງສະຖາບັນເກົາຫຼີ, ເກັບກຳຂໍ້ມູນມໍລະດົກວັດທະນະທຳທີ່ບໍ່ເປັນວັດຖຸ ຫົວຂໍ້ການຜະລິດດິນຂໍເຜົາພື້ນເມືອງ ສຳເລັດ 30%.